ສະບາຍດີທຸກຄົນ, ມື້ນີ້ຊິມາຣີວິວມື້ຝົນຕົກເນາະ, ຟ້າມືດ ຝົນແຮງ ພາຍຸຝົນເຂົ້າສີ່ມື້ເນາະ. ອັນນີ້ຖ່າຍຈາກລະບຽງບ້ານເອງ ແຕ່ວ່າມີອັນພິເສດ ທາງໜ້ານີ້ເປັນທະເລເນາະ ເປັນທະເລ. ທາງລຸ່ມນີ້ເຂົາເອີ້ນຄໍລຽນທາວເນາະ ຊອຍນີ້. ມື້ນີ້ເຮົາຊິພາທຸກຄົນໄປກິນບຸບເຟ ຊີ້ນດາດເກົາຫຼີ. ດຽວເຮົາໄປກັນເລີຍ. ນີ້ເນາະ ແຖວຄໍລຽນທາວ. ໄປທາງເຂົ້າເລີຍ ໄປທາງເຂົ້າ. ວັນນີ້ເຮົາຊິມາກິນຊີ້ນດາດຮ້ານນີ້ ຊິນາລ່າເນາະ. ສະບາຍດີທຸກຄົນ, ມື້ນີ້ເຈພາມາຣີວິວຮ້ານອາຫານເກົາຫຼີເນາະ ຢູ່ແຖວຄໍລຽນທາວ. ມາເບິ່ງກັນເລີຍວ່າມັນຊິແຊບບໍ່. ແມ່ນທຳມະດາ. ມັນສູ້ໆໄດ໋ພີ່ນ້ອງ. ໝູສາມຊັ້ນຢູ່ທີ່ມັນສູ້ເນາະ. ຊົມວິວກັນຕໍ່ນະທຸກຄົນ. ອອກຊີເຈນ. ມັກມາຊື້ເຄື່ອງຢູ່ຮ້ານນີ້ເນາະ ຢູນິເວີເຊີລສະໂຕ. ກິນອີ່ມແລ້ວເນາະ ຍ່າງຍ່ອຍກ່ອນ. ຍ່າງຢູ່ທາງໜ້າໃນໝູ່ເຮົາເອງ ຄົນໄທເນາະ. ຮ້ານນີ້ປັອບສຸດໆ ໃນນີ້ແຫຼະ ໃນປະເທດນີ້ແຫຼະ ຊູເປີດຣາຍ. ເຮືອນກໍຢູ່ນີ້ແຫຼະເນາະ ເຮືອນຢູ່ໃກ້ໆນີ້. ຮ້ານແພນໂດລາ ຊ່ວງນີ້ງົດຊື້ເນາະ ຊ່ວງນີ້ປະຢັດເງິນ. ອັນນີ້ຈຸດສູນກາງຂອງໄວລຸ້ນ. ຖາມວ່າເຈ້ ເຈ້ ບ້ານເຈ້ຢູ່ໃສນະ? ບ້ານເຈ້ຢູ່ຕຶກນີ້ ຕຶກນີ້. ຫາກິນງ່າຍໆເນາະແຖວນີ້ ຕິດຄໍຣຽນທາວ ຕິດໄຊນາທາວ ແລ້ວກະໄທທາວ. ມື້ໜ້າຊິພາໄປຫຼິ້ນ ອີ່ຫຍັງເຂົາເອີ້ນຫຍັງວະ ໄຊນາທາວແອນໄທທາວເນາະ. ທາງລຸ່ມຍ່າງລົງໄປນີ້ເປັນຊຸບເປີມາເກັດ. ໂອເຄເນາະ ເຮົາຂໍຈົບຄລິບນີ້ ມື້ນີ້ເທົ່ານີ້ເນາະ ມື້ໜ້າຊິພາໄປຫຼິ້ນໃໝ່. ບາຍ.